ມີໄວລຸ້ນຖາມມາຫຼາຍເນາະ 14 ລ້ານປິດ 15 ລ້ານປິດເນາະ. ຄືຄັນນີ້ເນາະ ຄັນວ່າຊິເອົາອີ່ຫຼີ ເຮົາຂາຍ 12 ລ້ານເນາະ ຈັດໄດ້ເນາະຄັນນີ້. ບາງຄົນກໍຄິດວ່າແພງເນາະ 12 ລ້ານ ແຕ່ສຳລັບເຮົານີ້ວ່າຄຸ້ມເນາະ 12 ລ້ານເນາະ ເພາະວ່າອາໄຫຼ່ທີ່ເຮົາແຕ່ງເຂົ້າໄປນີ້ ເບິ່ງນີ້ເນາະ ສະເພາະທໍ່ນີ້ກໍໃບໜຶ່ງ 9 ແສນແລ້ວເນາະ ສະເພາະທໍ່ເນາະ. ລາງນີ້ເນາະ ດຸມຍໍໃສ່ໂຕແທ້ເລີຍເນາະ ນີ້ ຈັກເປັນຈັກຮອນດ້າເລີຍເນາະ ລູກ 54 ມິນເນາະ. ໂຕນີ້ວາວເດີມ ຝາເດີມ ແຄມເດີມເນາະ ໃສ່ປ່ຽນໃໝ່ເນາະ ໂຕນີ້ເນາະ ເບີກໃໝ່ ແລ້ວກໍກະບິວເບີກໃໝ່ເນາະ ນີ້ເນາະ. ຊຸດສີນີ້ຄືເບີກໃໝ່ເນາະ ແຕ່ເປັນຂອງຈີນເນາະ ຂອງຈີນ ຂອງໂຄລາວບ້ານເຮົາເນາະ ໂຕນີ້ເນາະ. ເຮົາເບີກມາແລ້ວເຮົາມາປະກອບຕັດ ນີ້ ຊົງມັນນີ້ເນາະ ນີ້ ຫຼໍ່ໆເນາະ ເບິ່ງນີ້ເນາະ ເຄື່ອງແຕ່ງນີ້ແບບວ່າຄົບລະບົບເນາະ. ຄືສຳລັບລົດຄັນນີ້ກໍຄືບໍ່ມີໝ່ອງແຕ່ງຫຍັງເນາະ ສຳລັບສາຍແຕ່ງລົດເນາະ ກໍສ່ຳນີ້ກໍຖືວ່າສຸດແລ້ວເນາະ ໝ່ອງແຕ່ງບໍ່ມີໝ່ອງຕໍ່ເຕີມອີກແລ້ວເນາະ ເພາະວ່າອາມຍົນກໍແລ້ວ ດຸມຍໍກໍແລ້ວ ຊົກກໍແລ້ວເນາະ ໃສ່ແລ້ວຮຽບຮ້ອຍເນາະ. ນີ້ສະເຕີນີ້ເບີກໃໝ່ນີ້ເນາະ ນັອດເປັນນັອດພອດນີ້ ຕາມນີ້ເນາະ. ແຕ່ເບາະນີ້ບໍ່ແມ່ນເບາະໂຕນີ້ເດີ ຖ້າວ່າມີຄົນຊື້ເຮົາໃສ່ເບາະໃໝ່ເນາະ ອັນນີ້ເຮົາເບາະເຮົາເອົາມາປົງໄວ້ຊື່ເນາະ. ແຕ່ວ່າລົດນີ້ສະພາບຕາມນີ້ເນາະ 12 ລ້ານເນາະ ຕາມນີ້ເນາະ ຈັດໄດ້ເນາະ. ສາວງາມມາຊື້ລົດເຫຼືອ 5 ລ້ານ ຄືລາຄາ 12 ລ້ານນີ້ຄືໄດ້ຕາມນີ້ເລີຍເດີ ບໍ່ຕ້ອງຖາມຫາວ່າຊຸດສີໄປໃສ ຄືໄດ້ສ່ຳນີ້ເນາະ. ເພາະລົດໂຕນີ້ເຮົາເຮັດອອກມາຊົງແບບນີ້ເນາະ ແຕ່ວ່າຢ້ຳວ່າຈັກເປັນຈັກໄທເນາະ ແລ້ວກໍເຄື່ອງນີ້ຄືເຮົາເຮັດໃໝ່ເນາະ ແຫວນລູກສູບປ່ຽນໃໝ່ໝົດແລ້ວເນາະ ລູກ 54 ມິນເນາະ ຊຸດຄາດໜ້າຫຼັງປ່ຽນໃໝ່ເນາະ ນີ້. ແຕ່ວ່າລະບົບໄຟເຮົາຊິເດີນໃໝ່ເນາະ ເພາະວ່າປົກກະຕິມັນຊິມີສາຍໄຟຂອງມັນເນາະ ແຕ່ວ່າອັນນີ້ເຮົາຕໍ່ຕົງຂຶ້ນມາເລີຍເນາະ ນີ້ເນາະ ເຮົາຊິຕໍ່ສາຍໄຟແລ້ວກໍໃສ່ກະແຈກໍຈົບເນາະ ສ່ຳນັ້ນເນາະ. ຄືຕາໜ້າຕາຫຼັງນີ້ບໍ່ມີເນາະ ນີ້ຕາມນີ້ແລ້ວເນາະ ນີ້ຊົງຫຼໍ່ໆເລີຍຄັນນີ້ເນາະ. ຖ້າວ່າຜູ້ໃດໄດ້ໄປນີ້ຄຸ້ມແນ່ນອນເນາະ ເຮົາຢືນຢັນວ່າຄຸ້ມເນາະ. ຖ້າວ່າຊຸເຈົ້າຊື້ອາໄຫຼ່ໄປຊິໄປປັ່ນແບບນີ້ນີ້ 12 ລ້ານນີ້ ຂ້ອຍຢືນຢັນໄວ້ເລີຍວ່າບໍ່ໄດ້ເນາະ ໃນລາຄາ 12 ລ້ານນີ້ບໍ່ໄດ້ແບບນີ້ແນ່ນອນເນາະ. ຂະໜາດເຮົາເປັນຄົນເຮັດເອງ ເຮົາຍັງວ່າແພງເນາະ ໄປໃຫ້ຮ້ານເຂົາປະກອບບໍ ຫຼືວ່າໃຫ້ຊ່າງໄປປັ່ນໃໝ່ ກໍຖືວ່າຕ້ອງເສຍກະໝອກກະເມີຍເນາະ ກໍຖືວ່າສູງເຕີບເນາະ. ແທກ ນີ້ໆໆ ເບິ່ງປາຍທໍ່ເນາະ ຈັກເຊັນນີ້ເນາະ ນີ້ ນີ້ເນາະ ເບິ່ງເອົາເນາະ ຖືວ່າຍາວແລ້ວເນາະ ນີ້ເນາະ ຈັດໄດ້ເນາະ ສຳລັບທໍ່ເນາະ. ຟັງສຽງ ຟັງສຽງ ນີ້ ເອົາລອງຟັງສຽງເບິ່ງໜ້ອຍໜຶ່ງ ເອົາຕິດໃຫ້ນະ ເບົາແຮງເດີ ນີ້ບາດດຽວເນາະ. ໂອເຄເນາະ ບໍ່ຕັດເນາະ ເພາະວ່າມັນຄ່ຳແລ້ວເນາະ. ຖ້າຢາກຕັດດຽວມື້ໜ້າເນາະ ຕອນນີ້ມັນຄ່ຳແລ້ວເນາະ. ຕາມນີ້ເນາະ 12 ລ້ານເນາະ. ໃຜທີ່ວ່າຢາກໄດ້ໄປເປັນເຈົ້າຂອງເນາະ ຄັນວ່າໄດ້ລາຄາ 12 ລ້ານນີ້ມາເອົາໄດ້ເລີຍເນາະ ເຮົາຂາຍໃຫ້ເນາະ. ຖ້າວ່າບໍ່ໄດ້ 12 ລ້ານເຮົາບໍ່ຂາຍເນາະ ລົດຄັນນີ້ເນາະ ເພາະວ່າລົດຄັນນີ້ມັນຕ້ອງໃສ່ອາໄຫຼ່ຫຼາຍນະ. ເບິ່ງນີ້ ໂຕນີ້ເຮົາກໍໃສ່ຂອງແຕ່ງມາເລີຍເນາະ ນີ້ ຊ້າຍຂວານີ້ເຫັນບໍ່ ຄືຂອງແຕ່ງມາເລີຍນະ. ນີ້ ໃຫ້ເບິ່ງເອົາຕາມນີ້ເນາະ ນີ້ ບູດ ນີ້ເນາະ ນີ້ ຊົງປະມານນີ້ເນາະ. ຊຸດຫົວນີ້ປ່ຽນໃໝ່ເນາະ ນີ້ ຝາຂ້າງເຮັດສີໃໝ່ເນາະ. ອັນນີ້ເປັນຈັກຮອນດ້າແທ້ເລີຍເດີ ໂຕນີ້ເດີເນາະ ຊົງປະມານນີ້ເນາະ. ໂອເຄເນາະ ຜູ້ໃດທີ່ວ່າຕ້ອງການເນາະ ທີ່ວ່າຢາກໄດ້ອີ່ຫຼີເນາະ ເຮົາຢ້ຳວ່າຄົນທີ່ວ່າຢາກໄດ້ອີ່ຫຼີເນາະ 12 ລ້ານມາເອົາໄດ້ເລີຍເນາະ. ເພາະວ່າມີເມັ້ນມາຫຼາຍນະ ແລ້ວກໍກະແສມາແຮງເນາະ ຄັນລົດຄັນນີ້ເຂົາທັກມາຖາມຫຼາຍນະ ເຮົາກໍເລີຍມາແຈ້ງໃນຄລິບວ່າ ຄັນໄດ້ 12 ລ້ານເຮົາປ່ອຍໄປເລີຍເນາະ. ນີ້ ໂອເຄເນາະ.